ອ້າວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນບັນນາຄືເກົ່າ. ຕອນນີ້ກໍປ່ຽນບັນຍາກາດມາຢູ່ທີ່ຮົ້ວຢູ່ທີ່ສວນເນາະ ຍາມມື້ແລງ. ນີ້ພີ່ນ້ອງ ຮົ້ວສວນຢູ່ທີ່ ສປປ ລາວ. ກ້ວຍງາວກໍມີບໍ່? ມີແຫຼະ. ກ້ວຍງາວນະມັນມັກນ້ຳໄດ໋ ຕ້ອງຢູ່ໃກ້ນ້ຳໄດ໋. ເມືອຢ່າລືມເດີ ຮູ້ບໍ່? ເຮັດແນວໃດ? ຖືເມືອແດ່ ຖືມາກິນບໍ່? ໂອ້ ຊິຖືມາກຸງເທບ ບໍ່ກໍເຝົ້າ. ຢູ່ໃກ້ນ້ຳມັນກໍຊິເປັນຕະຫຼອດເດ້. ນີ້ເປັນບັນຍາກາດ ເບິ່ງ ກົກໝາກກອກນະ ເບິ່ງ. ປາດ ໃຫ້ພີ່ນ້ອງເບິ່ງທາງເມກາເບິ່ງກ່ອນນະ. ນີ້ ປາດ ພີ່ນ້ອງເອີຍ ທຳມະຊາດ ໝາກກອກ ເລາະສວນ ເລາະໄປເລາະມາເກັບໝາກກອກພ້ອມ. ຄັນແມ່ນຍາມຝົນນີ້ ເລາະໄປເລາະມາພໍ້ໝູ່ເຫັດປວກ. ປາດເຕີ ເຫັດປວກເຫັດໄຄແຫຼະ. ແຕ່ກ່ອນຢູ່ທີ່ນີ້ 30 ປີກ່ອນເນາະ ຄັບ 30 ປີຫຼັງ ຕອນທີ່ມົນບັນນາມາເປັນເຂີຍຢູ່ນີ້ເນາະ ກໍເປັນດົງເປັນປ່າ ເປັນດົງເປັນປ່າ ເປັນປ່າໜາມເລັບແມວເນາະ. ສັດປ່າ ໝູປ່າ ກວາງຟານ ເປັນປ່າ 30 ປີຄືນຫຼັງ ເປັນປ່າໜາມເລັບແມວ ໃຜຊິເຂົ້າໃກ້ໄດ້ແຖວນີ້? ດົງ ດົງ. ເຈົ້ານະສະຫຼາດ ເຈົ້ານະ ສະຫຼາດແດ່ວ່າ ອະນາຄົດມາວ່າເຖົ້າແກ່ກໍພໍໄດ້ມາເລາະໄປຊິ ຍາມອາຍຸຫຼາຍເນາະ. ເຮົາເຮັດວຽກບໍ່ໄດ້ ເຮົາຮັບຈ້າງຮັບບາຍບໍ່ໄດ້ ເຮົາກໍມານຳຮົ້ວນຳສວນເຮົາໄປຊີ້ແຫຼະ. ສົມມຸດເຮົາຄ້າຂາຍບໍ່ໄດ້ ກໍເອີ້ນວ່າສິ່ງລອງຮັບ. ລອງຮັບ ລອງຮັບ ພວກເຮົາບັດກັບມາບ້ານມັນສະບາຍ. ໂອ້ ຄັກໆ ຂ້ອຍມາສູ່ເມຍ ມາເອົາເມຍຢູ່ໃນນີ້ ຂ້ອຍກໍເຫັນມັນເປັນດົງເປັນປ່າຢູ່ ຜູ້ໃດຊິໄປກ້າເຮັດກ້າຖາງວະເນາະ. ນີ້ມະຂາມຫວານກໍມີນີ້ ກິນພ້ອມກິນໄດ້ມະຂາມຫວານນີ້. ແມ່ນບໍ່? ບັດ ຕ່ອຍກິນເບິ່ງດູ. ບັດອັນຕົ້ນພ້າວເດ້ ຂ້ອຍມາປີກ່ອນໆ ກໍບໍ່ໄດ້ທັນໄດ້ໃຫຍ່ເນາະ. ນີ້ໃຫຍ່ເດ້ ໃຫຍ່ແລ້ວ. ຮະ? ປູກເປັນໝາກແລ້ວຕົ້ນ ພ້າວໃດ. ນີ້ ຍາມໝາກມ່ວງກໍເຕັມຢູ່ນີ້ພີ່ນ້ອງເອີຍ. ປາດເຕີ ຄັກອີ່ຫຼີ ບັນຍາກາດຍາມມື້ເຊົ້າ ຍາມມື້ແລງພີ່ນ້ອງ ບັນຍາກາດຍາມມື້ແລງຄັກ. ໂອ້ ໜອງນີ້ກໍຍາມຝົນກໍຂຽດຮ້ອງອອບໆແອບໆ ແລ້ວແຖວນີ້ເນາະ. ໂອ້ຍ ທັງຂຽດທັງປາແລ້ວ. ເລີ່ມແລ້ວນີ້ ຕົກມາກໍດູນີ້ ຫົວຂາວມັນຊິໄຂ່. ຄັກໆໆ ບັນຍາກາດ ອາກາດກໍເຢັນດີ. ນ້ຳຍັງບໍ່ຢູ່ບໍ່? ມັນບົກ ຫາກະບົກ. ມັນລົງນີ້ ຫາກະບົກ. ນີ້ໆ ມາກິນມະຂາມດູບາດ. ມະຂາມກໍຫາກິນຍາກເລີຍໄດ໋ ນຳທົ່ງໄຮ່ທົ່ງນາກໍໄດ້ ດິນໃຜດິນມັນເລີຍໄດ໋. ດິນໃຜດິນມັນກໍ ມັນໄຄແລ້ວບໍ່? ບໍ່ມີແລ້ວ ແປງເບິດແລ້ວ. ຕ້ອງປູກກິນເອງຄືມື້ນີ້. ນີ້ບໍລິເວນເພິ່ນຢູ່. ອ້າຍ ໝາກກ້ວຍພຸ້ນ ກ້ວຍງາວພຸ້ນ. ໂອ້ ຂ້ອຍກໍມັກທຳມະຊາດແບບນີ້ເດ້. ກ້ວຍງາວ ກ້ວຍງາວ ໄປເອົາແດ່. ຫຼັງຈາກອັນນັ້ນກ່ອນ ເມືອຈັ່ງຊິຕັດໃຫ້ມັນແກ່ແລ້ວ. ບໍ່ໄດ້ນັ້ນ. ຫຼັງຈາກແລ້ວວຽກຢູ່ທາງກຸງເທບ ຫຼືວ່າຢ່າເຮັດວຽກກຸງເທບ ຂ້ອຍກໍຊິມາເຮັດແນວນີ້ແຫຼະພີ່ນ້ອງເອີຍ. ປູກຮົ້ວປູກສວນໄປຊີ້ແຫຼະ. ແຕ່ມະຂາມເພິ່ນພຸ້ນ ເຮົາຕ້ອງເຮັດ ມີທີ່ດິນອີ່ຫຍັງຮອງຮັບ ເຮົາກໍຕ້ອງຢູ່ໄດ້ພີ່ນ້ອງ. ເຮົາມາຢູ່ບ້ານ ເອົາແລ້ວ ມັນກໍຢູ່ໄດ້ແຫຼະ. ຖ້າເຮົາຢູ່ແຕ່ກຸງເທບເປັນລູກນ້ອງເພິ່ນ ກໍຢູ່ໄປຊັ້ນແຫຼະເນາະພີ່ນ້ອງ. ກໍຢູ່ກໍໄດ້ເງິນເພິ່ນທຸກມື້ທຸກວັນ. ໄດ້ແຕ່ເງິນກັບມາກໍ ເງິນນະມີຫຼາຍມັນເບິດແຫຼະ. ເບິດແຫຼະ ເງິນນະຫຼາຍເບິດເລີຍ. ຕົ້ນພ້າວເພິ່ນກໍເປັນ ເປັນໝາກແລ້ວເດ້ ໝາກແລ້ວຕົ້ນພ້າວເຂົານະ. ຄັກໆ ເນາະພີ່ນ້ອງ. ຄວາມສຸກໃກ້ຊິມາເດ້ ໝາກກ້ວຍເຫັນບໍ່? ຕະ ຄັກອີ່ຫຼີ. ອັນນີ້ເອີ້ນວ່າຄວາມສຸກ ເບິ່ງດູ. ຄວາມສຸກຂອງຄົນເຮົາ ເຮັດເອົາພີ່ນ້ອງ. ມັນຂອງງ່າຍໆນະ ເຮັດເອົາໄດ້ ເຮັດໄດ້ ສ້າງໄດ້ນີ້. ເພິ່ນກຳລັງຈະຫົດສວນ. ອັນນີ້ກໍລຸງຢູ່ທີ່ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ. ນີ້ ຍາມແລງມາເພິ່ນກໍຫົດຮົ້ວຫົດສວນ. ຂ້ອຍມາຄິດແຕ່ຕອນເລີ່ມຕົ້ນນະນະ ເຈົ້າເລີ່ມຕົ້ນໄດ້ດີນະ. ເລີ່ມຕົ້ນໄດ້ດີ ເພາະວ່າບໍລິເວນແຫ່ງນີ້ ໃຜຊິເຂົ້າມາໃກ້ໄດ້ ມີແຕ່ໜາມເລັບແມວເນາະ. ໜາມເລັບແມວ ແລ້ວເປັນດົງຕຶບເລີຍ ດົງຕຶບເລີຍ. ເພັງໃຫຍ່ແຕ່ຢູ່ ມີແຕ່ໜາມເລັບແມວ ເຈົ້າກໍຍັງສາມາດເຂົ້າມາໄດ້ ເພາະວ່າບໍ່ແມ່ນວ່າສາມາດເດ້ພີ່ນ້ອງ ຜູ້ເຮົາ ເຮົາໝົດທາງໄປແລ້ວເນາະ ເຮົາອາຍຸຫຼາຍແລ້ວເນາະ. ເຮົາອາຍຸຫຼາຍແລ້ວ ເຮົາກໍຫວນຄືນມາຖິ່ນຖານບ້ານເກີດ. ມາແລ້ວມັນມີເບິດແນວຮອງຮັບເຮົາ. ສວນມັນ ສວນມັນ ຈັກໜ້ອຍຝົນລົງມາກໍປູກມັນ ປັກມັນ ມີລາຍໄດ້ເຂົ້າຄອບຄົວພີ່ນ້ອງ ກິນຢູ່ແບບພໍພຽງ. ປາດໂທ້ ນີ້ເຫັນບໍ່ນີ້ ໃຫ້ມັນມີຄ່າມີຄຸນ ເຫັນບໍ່ນີ້ ມີຄ່າໃຫ້ມີຄຸນ ຕ້ອງປູກຂ່າໃຫ້ມັນມີຄ່າເນາະ. ມີຄ່າມີຄຸນ ຄັກໆໆ ມີແຕ່ຄ່າກໍບໍ່ດີເດ້ ຕ້ອງມີຄຸນນຳ. ປາດໂທ້ ບັດຍາມຝົນນີ້ຊ່ຳຊິກິນໜໍ່ໄມ້ເພິ່ນຢູ່ພຸ້ນ ທັງສວນທັງນອກກໍໄດ້. ໜໍ່ໄມ້ໄລ່ ໂອ້ ວ່າມີຫຼາຍແລ້ວແຫຼະ. ໜໍ່ໄມ້ໄລ່ກໍມີຫຼາຍພຸ້ນ ທັງພຸ້ນ ຄັນວ່າຜູ້ມັກ ຍາມຝົນ ໄດ້ຢູ່ມື້ລະ 50 ພັນ. ນີ້ ອັນນີ້ເປັນໃບໝາກຂີ້ຫູດຕິນີ້ ໃບຫຍັງ? ນີ້ບໍ່ຕ້ອງຊື້ ບໍ່ຕ້ອງຫາພີ່ນ້ອງເອີຍ. ບໍ່ແຫຼະ ບໍ່ເຄີຍເຂົ້າຕະຫຼາດອີກ ບໍ່ເຂົ້າເລີຍ. ເປັນຜັກຂີ້ຫູດບໍ່ ເປັນຜັກນັ້ນຜັກນີ້ ປາແດກເຂົາກໍຍັງເຮັດກິນເອງ. ໝາກເຜັດເຮັດກິນເອງ. ຊື້ແຕ່ແປ້ງນົວ ຊື້ແຕ່ແນວເຮັດບໍ່ໄດ້ ແປ້ງນົວນະເນາະ. ປາແດກເຮັດກິນເອງ ໝາກເຜັດເຮັດກິນເອງ. ໃບຕອກໃບຕອງນີ້ບໍ່ຕ້ອງໄປຊື້ເຂົາດອກ. ໂອ້ຍ ຫໍ່ກະຕົ້ມຫໍ່ສົ້ມໄປຊີ້. ນີ້ນະ ດອກໄມ້ນີ້ກິນຕະຫຼອດ ຫົດນ້ຳ. ຫົດນ້ຳໃສ່ນີ້ ດອກໄມ້ ດອກໄມ້ຫຍັງ ດອກໄມ້ນັ້ນໄດ໋ ມາແຕ່ຈີນໄດ໋. ດອກໄມ້ ດອກໄມ້ສາຍພັນໃໝ່. ນີ້ ແກງຍອດດຽວ ພໍກິນໂລດໄດ໋. ຊ່ຳຫ້າຄົນ ເອົານ້ຳໃສ່ມັນຊຸ່ມໄປເລື້ອຍໆ ມັນກໍເກີດແລ້ວເຮີ້ຍ ແນວຢູ່ແນວກິນ. ອັນນີ້ໜໍ່ໄມ້ລຸ້ນເກົ່າໆ ໜໍ່ໄມ້ກໍໄຜ່ສັງໄພບໍນີ້ ມັນກໍເກີດ ຖ້າມັນຖືກນ້ຳມັນກໍເກີດ. ເຮົາຕ້ອງພັນຖິ້ມ ນີ້ນະ ຕົວນີ້ມັນ ໝາກແຄນະ ຂ້ອຍເຄີຍປູກ ຂ້ອຍກໍຍັງປູກກິນຢູ່ນີ້. ນີ້ ໝາກແຄກິນໝາກກິນດອກມັນ. ໝາກແຄປ່າເຮົາຕະກີ້ນະ. ໝາກແຄປ່າ. ເຂົາຍອດຢູ່ໄດ໋ ຄັກເນາະ ເຂົາຍອດປູກຫັ້ນແຫຼະ. ໂອ້ ຍາມມື້ແລງເພິ່ນກະ ໄກ່ເພິ່ນກະຊິເຂົ້າຄອກເຂົ້າແຫຼ່ງ. ປາດໂທ້ ມັນສະບາຍ ຄວາມສຸກບ້ານນາພີ່ນ້ອງເອີຍ ຫາໃສໄດ້. ມົນວັນນາຢູ່ກຸງເທບກະ ອະນາຄົດໄປກະຊິເຮັດໄປໄດ້ແຫຼະພີ່ນ້ອງເອີຍ. ແມ່ນໆ ປາດໂທ້ ພີ່ນ້ອງ ເລົ້າເຂົ້າ ເຮັດນາເອົາເຂົ້າຂຶ້ນເລົ້າແລ້ວກໍຊ່ຳຊິກິນຊ່ຳຊິຢູ່. ອັນນັ້ນກໍເປັນຄອກໄກ່ເພິ່ນ. ປາດໂທ້ ຈະແມ່ນຄັກແຫຼະ ຄັກແຫຼະ ຄັກແຮງ. ຂ້ອຍກໍມັກໄປຊີ້ແຫຼະພີ່ນ້ອງ ມັກທຳມະຊາດໄປຊີ້ແຫຼະ. ຂ້ອຍກໍຊິຄິດຫາເບິ່ງແຜນທີ່ອະນາຄົດກ່ອນ ຈັກຊິລົງໃສ ລົງນາຂ້ອຍນະ. ລົງນາຂ້ອຍ ລົງນາຂ້ອຍຊິບໍ່ເປັນຕາຢ້ານບໍ່? ຢ້ານຫຍັງ ໄປເບິ່ງແດ່ ເຂົາປູກຢາງເຕັມເບິດແລ້ວໄດ໋. ບໍ່ ເຂົາຖາງໄຮ່ ປີນີ້ກໍເຂົາຖາງແປວແລ້ວ ຂອງຕະປຸນນະ. ບໍ່ໄດ້ຄິດວ່າຊິມາແຕ່ປະເທດໄທ ມາແຕ່ກຸງເທບ ບໍ່ໄດ້ຄິດວ່າຊິເຂົ້າໃນເມືອງໃນນາ ຫາຮັບຈ້າງຮັບບ່າຍຢູ່ລາວ ບໍ່ໄດ້ ບໍ່ໄປໄດ້ບັດນີ້. ມາຫາຢູ່ໄປຊີ້ແຫຼະ ເຮັດຕາມຮົ້ວຕາມສວນບ້ານເຮົານີ້. ຍາມມື້ແລງກໍສີດນ້ຳໃສ່ຕົ້ນໄມ້ ຕົ້ນໄມ້ ຕົ້ນຜັກ ຕົ້ນຫຍ້າໄປຊີ້ ເຮົາກໍຫາເກັບກິນ. ຜັກບວບ ນີ້ ໂອ້ຍ ໝາກນອກໝາກນາວ ຄັນແມ່ນມາຍາມຝົນນີ້ ປາດໂທ້ ແຖວນີ້ເນາະ ແຮງຊິຄັກ. ເຫັດປວກນີ້ໄດ໋. ເຫັດປວກໝ່ອງນີ້ ຂອງໝ່ອງມັນເຄີຍອອກເນາະ ເຫັດປວກ ເຫັດປວກ ເຫັດໂຄນ. ຍາມມັນອອກໄດ້ຊິຄັກ ຄົງບໍ່ມີຜູ້ໃດມາເກັບເດ້ ມີແຕ່ເຮົາ. ໂທ້ ຄັກແຫຼະ. ພຸ້ນໆໆ ໄປແດ່. ເຮັດມັນກໍ ຫ້ວຍ ໄດ້ປີລະຫຼາຍລ້ານພີ່ນ້ອງ ຫຼາຍລ້ານກີບກໍພໍຢູ່ໄດ້. ປີນີ້ກໍໄດ້ 30 ປາຍເດ້. 30 ກວ່າລ້ານ ທັງທຶນທັງຫຍັງຫັ້ນແຫຼະ ເອົາເບິດ ທັງໝົດປີ. 30 ກວ່າລ້ານກໍ ເຮົາກໍກິນຢູ່ໄປແລະໃຊ້ຈ່າຍ. ຄົນເຮົາຄັນບໍ່ເຮັດບໍ່ຫາກໍບໍ່ໄດ້. ມັນເພິ່ນກໍຖອນແລ້ວແຫຼະພີ່ນ້ອງເອີຍ. ເພິ່ນກໍຖອນມັນຖອນຫຍັງແລ້ວລຽບຮ້ອຍ. ແຕ່ກ່ອນເພິ່ນຊິປູກມັນເພິ່ນວ່າ. ປາດເຕີ ບັນຍາກາດຍາມແລງໆ ຄັກໆໆ ພີ່ນ້ອງເອີຍ ຄັກອີ່ຫຼີ. ອັນນີ້ຢູ່ ສປປ ລາວ ພີ່ນ້ອງເອີຍ. ຄັກແທ້ ຄັກແທ້ ຄັກອີ່ຫຼີ. ໂຕ ຄັກໆໆ.